ວິຫານທັງສີ່. ພົມມະວິຫານເປັນສັບຄຳປາລີໃນພະພຸດທະສາສະໜາ, ອ່ານວ່າພົມມະວິຫານ ແປວ່າທຳເປັນເຄື່ອງຢູ່ຂອງຜູ້ໃຫຍ່, ໝາຍເຖິງຄຸນນະທຳສີ່ປະການ, ເຊິ່ງຄົນທີ່ເປັນຜູ້ຫຼັກຜູ້ໃຫຍ່ ຈັກຕ້ອງມີໄວ້ໃນຕົນ ຈຶ່ງຈັກເປັນທີ່ເຄົາລົບນັບຖືຂອງຜູ້ນ້ອຍ ແລະ ຈັກບໍ່ເສຍຄວາມເປັນຜູ້ໃຫຍ່. ພົມມະວິຫານສີ່ນັ້ນ ກໍຄື ໜຶ່ງ ເມດຕາ ຄວາມຮັກແພງຜູ້ນ້ອຍ, ສອງ ກະລຸນາ ຄວາມເອັນດູເມື່ອເຂົາຕົກຕ່ຳຕົກ, ສາມ ມຸທິຕາ ຄວາມດີໃຈເມື່ອຜູ້ນ້ອຍໄດ້ດີ, ສີ່ ອຸເບກຂາ ການວາງໂຕເປັນກາງ, ການວາງໂຕເປັນກາງ ໃນເວລາເມື່ອຕ້ອງ ຕ້ອງຮັກສາຄວາມຍຸຕິທຳ. ມຸທິຂາດເມດຕາເປັນຮາກເຫງົ້າຂອງຈິດໃຈ, ມັກເປັນຄົນໃຈຮ້າຍ, ມີໂທສະ, ຂາດສະຕິ, ໃຊ້ກຳລັງເຂົາຕັດສິນຫຼາຍກວ່າໃຊ້ປັນຍາຕັດສິນ. ຖ້າເປັນຜູ້ນຳ ອຳນາດຢ່າງນີ້ ບໍ່ອາດຈັກອົດຂ້າມໄດ້ເຫິງ, ເພາະເປັນຜູ້ນ້ອຍຈັກກະທຳຕາມ. ສະເພາະໃນເວລາເມື່ອຢູ່ຕໍ່ໜ້າເທົ່ານັ້ນ, ແຕ່ເມື່ອລັບຫຼັງເຂົາກໍຈັກຕ້ອງຕິຕຽນນິນທາ. ຜູ້ທີ່ຂາດກະລຸນາເປັນຮາກເຫງົ້າຂອງຈິດໃຈ, ມັກເປັນຄົນຫັນແກ່ໂຕ, ມັກເປັນຄົນຫັນແຕ່ແກ່ໂຕ. ຕະໜີ່ຂີ້ໜຽວໄດ້ລາບມາເກັບໄວ້ຢູ່ ປຸນຕາໂຕກ້ອຍດຽວ ໄດ້ບໍ່ຍອມແບ່ງປັນໃຫ້ໃຜ. ຖ້າເປັນຜູ້ນຳ ກໍບໍ່ສາມາດຈັກຈົງຄວາມຮັກຂຶ້ນໃນໃຈຂອງຜູ້ນ້ອຍໄດ້. ຜູ້ທີ່ຂາດມຸທິຕາເປັນຮາກເຫງົ້າຂອງຈິດໃຈ, ມັກເປັນຄົນໃກ້ອິດສາຄອຍເປີ້ນ, ບໍ່ຍອມສົ່ງເສີມຊ່ອຍເຫຼືອຄວາມດີຂອງຜູ້ອື່ນ, ແມ່ນແຕ່ຜູ້ນ້ອຍຢູ່ໃນຄວາມປົກຄອງ ເພາະກໍຈັກດີເຫຼືອຜູ້ຫຼັກ ເຫຼືອລູກຫຼັກເຫຼືອ ມີແຕ່ຈັກຢ່າເຕົາເມື່ອຜູ້ນ້ອຍໄດ້ດີ. ຜູ້ໃຫຍ່ຢ່າງມັນ ຢ່າງຂັດຂວາງຄວາມຈະເລີນຂອງຜູ້ນ້ອຍ. ຜູ້ທີ່ຂາດອຸເບກຂາເປັນຮາກເຫງົ້າຂອງຈິດ ຈັກເປັນຄົນອ່ອນໆ ຈ້ອມຢູ່ໄປກັບຄົນຮູບຮ່າງຮ່າງດີງາມ, ມີອາມິສາສິ່ງ ມີອາມິດສິ່ງຂອງຄືໂຕຕົນຫຼາຍໆ ແລະ ຢູ່ໃກ້ຈຳຄົນ ປະເທດນີ້ແມ່ນຈັກເຮັດຜິດ. ຜູ້ໃຫຍ່ໃນລັກຂະນະນີ້ຈັກເຮັດບໍ່ຮູ້ເສ ແຕ່ຖ້າເຮັດດີ ພົບອິດດຽວກໍຍົກຂຶ້ນ ຈົນພໍເຖິງຂອບຟ້າຈັກກະວານ. ຜູ້ນຳແບບນີ້ ປຽບທຽບເໝືອນໄມ້ຫຼັກປັກເໜືອກອງຊາຍ. ຈັກປົກຄອງຮັກສາໝູ່ຄະນະບໍ່ໄດ້. ທ່ານຜູ້ຫຼັກຜູ້ໃຫຍ່ທັງຫຼາຍ ຈັກມີພົມມະວິຫານທຳເປັນເຄື່ອງຢູ່. ຜູ້ໃຫຍ່ສີ່ປະການນີ້ຢູ່ໃນຈິດໃຈໂຕຕົນຂອງທ່ານຜູ້ໃຫຍ່ທັງຫຼາຍ ຄົບເຈແລ້ວ ຫຼືຖ້າບໍ່ຄົບເຈເຕີ ກໍຈຶ່ງຂັດໃຈຫາມາໃຫ້ມີຄົບເຈໄວໆດ້ວຍ ຈຶ່ງຈັກສົມກັບຄຳວ່າ ພົມມະວິຫານທຳ ຄືເປັນທຳເຄື່ອງຢູ່ຂອງຜູ້ໃຫຍ່ໂດຍ ເພື່ອໃຫ້ພົ້ນຈາກການດູໝິ່ນດູແຄນ. ເສື່ອມເສຍຄວາມເຄົາລົບນັບຖືຈາກຜູ້ນ້ອຍ. ທ່ານຜູ້ນ້ອຍທັງຫຼາຍ ກໍຈຶ່ງຊວນກັນພິຈາລະນາໂດຍເອົາຕໍ່ ວ່າຜູ້ຫຼັກຜູ້ໃຫຍ່ຄົນໃດຂາດຄວາມເປັນຜູ້ໃຫຍ່ໃນພົມມະວິຫານຂໍ້ໃດຂໍ້ໜຶ່ງ ກໍຈັກຮູ້ແຈ້ງເປັນຢ່າງດີ ດັ່ງນີ້ກ່າວມາປາຍເໜີນີ້ແລ. ປາລີວ່າ ວຸດທິຍາໂນ ກັນຕີ ພິກຂຸ ກັນຕີ ເວງ ເມືອງມະຫິຍາກະ ຊື່ກອງແກ້ວ ກົມແກ້ວ. ນ້ຳຕາລຸກບໍ່ເຖິງເມື່ອໃດ ໄຫຼພໍບໍ່ຍັ້ງ ຕຶງວັນຕຶງຄືນ ມື່ນຕາເມື່ອໃດ ຮ້ອນໃຈໜັກໜາ ພາສາຂອງເຮົາ ເຂົາເກົ້າຢ່າເຕົາ ເຂົ້າໃຈລູກເຕະ ເກດີ ເພດີ ພໍ່ແມ່ທີ່ຂໍຄຸມ ບໍ່ຈຸ້ມຈື່ນໃຈ ເພື່ອລູກໃຈຕິດ ຈັກຄິດເປີນຟື້ນຄືນ.